ຫຼັງຈາກທີ່ຝົນຕົກໄປເນາະພີ່ນ້ອງ ໃບໄມ້ກໍເລີ່ມໂປ່ງເນາະ ແມງຂະນູນກໍເລີ່ມອອກຫາກິນແລ້ວ. ມື້ນີ້ດີມເຂົ້າຄົວເຮັດເມນູໜຶ້ງຜັກກູດກິນກັບແຈ່ວຂ່າ ແລ້ວກໍມີເມນູຂົ້ວແມງຂະນູນແດ່ເນາະທຸກຄົນ. ແມ່ເຫຼືອງເພິ່ນໄປເກັບຜັກກູດມາກໍໄດ້ພໍໜຶ້ງຢູ່ເນາະພີ່ນ້ອງ. ເຮົາກໍຊິມາໜຶ້ງກິນກັບແຈ່ວ ເຂົ້າກັນ ເຂົ້າກັນທຸກຄົນ. ແມງຂະນູນເນາະ ເຂົາເຈົ້າໄປເຍືອງຍາມກາງຄືນພີ່ນ້ອງເອີຍ. ອັນນີ້ເຮັດ ນ້ອງສາວສະດີມຊື້ມາເນາະ 20,000 ກີບ ກໍປະມານເທົ່າໃດວະ 30 ບາດນີ້ລະພີ່ນ້ອງ. ເຮົາກໍຊິເອົາມາປິດປີກສາກ່ອນ ແຕ່ວ່າບາງຄົນເຂົາເຈົ້າກໍບໍ່ປິດກໍໄດ້ເນາະພີ່ນ້ອງ. ຊິໄດ້ປິດໄດ້ເທົ່າທີ່ປິດເລີຍທຸກຄົນ ເພາະວ່າມັນໂຕນ້ອຍແຮງເນາະ. ບາງຄົນເຂົາເຈົ້າກໍຂົ້ວເລີຍບໍ່ຕ້ອງປິດ. ໜຶ້ງຜັກເຮົາກໍໃກ້ຊິສຸກແລ້ວເນາະພີ່ນ້ອງ. ເຮົາກໍຊິມາຕຽມຂົ້ວແມງຂະນູນເລີຍ ປິດກໍບໍ່ແລ້ວຊ້ຳທຸກຄົນເນາະ. ເຮົາກໍປຸງລົດດ້ວຍແປ້ງນົວ ແລ້ວກໍເກືອລົງໄປ ໃສ່ນ້ຳຈັກໜ້ອຍເນາະ ທີ່ເຮົາຂົ້ວໄປນະພີ່ນ້ອງ ໃສ່ບໍ່ຫຼາຍດອກ ເພາະແບບວ່າໃຫ້ມັນສຸກເນາະທຸກຄົນ. ຈາກນັ້ນເຮົາກໍເຜົາຂ່າເດີທຸກຄົນເດີ ແຈ່ວຂ່າເຮົາຕ້ອງເຜົາສາກ່ອນ ມັນຈັ່ງຫອມໆ. ອັນນີ້ບ້ານສະດີມກໍຊິເອີ້ນວ່າແມງຂະນູນນ້ອຍນະທຸກຄົນ ມັນມັກຢູ່ກັບກົກຂາມ ກົກກັນເຫຼືອງເນາະ ຍາມກາງຄືນເຂົາເຈົ້າໄປເຍືອງເອົາ. ຈາກນັ້ນດີມກໍຊິມາຜ່າຂ່າເປັນຕອນປະມານນີ້ ແລ້ວກໍມາຕຳໃສ່ກັບໝາກພິກເນາະ ເອີ້ນວ່າແຈ່ວຂ່າທຸກຄົນ. ພີ່ນ້ອງ ເຮົາກໍຂົ້ວປາຊິສຸກແລ້ວເນາະ ຂົ້ວແຫ້ງໆຄັກໆ ແມງຂະນູນເຮົາ ຂົ້ວແຫ້ງໆຄັກໆ. ເຮົາກໍຕຳຂ່າກັບໝາກພິກໃຫ້ເຂົ້າກັນເນາະທຸກຄົນ ແລ້ວກໍເອົາແມງຂະນູນໃສ່ນຳ. ເມນູແຈ່ວຂ່າເຮົາເນາະພີ່ນ້ອງ ກໍປຸງລົດດ້ວຍນ້ຳປາແດກ ແລ້ວກໍແປ້ງນົວເນາະ. ສ່ຳນີ້ກໍແລ້ວແລ້ວເນາະພີ່ນ້ອງ ໃຜຍັງບໍ່ທັນເຄີຍກິນກໍລອງກິນເດີ ຫອມໆເນາະ ເພາະວ່າຂ່າເຮົາກໍເຜົາຮຽບຮ້ອຍແລ້ວທຸກຄົນ. ຕຳໃສ່ແມງຂະນູນ ຫຼືວ່າຈຸດຈີນນີ້ເຂົ້າກັນ ເຂົ້າກັນພີ່ນ້ອງເນາະ. ກໍຊິໄດ້ໜ້າຕາສີສັນປະມານນີ້ເນາະ ກິນກັບໜຶ້ງຜັກກູດ ບໍ່ວ່າແຕ່ໜຶ້ງຜັກກູດພີ່ນ້ອງ ໜຶ້ງຜັກຊະນິດອື່ນກໍກິນໄດ້. ແມງຂະນູນເຮົາຂົ້ວສຸກຮຽບຮ້ອຍເນາະທຸກຄົນ ກໍຊິໄດ້ປະມານນີ້ເລີຍ. ອູ້ຍ ເປັນຕາແຊບແຮງພີ່ນ້ອງ ຄັ້ງແລກຂອງປີເລີຍດາ ກິນກັບໜຶ້ງຜັກກູດນີ້ເຂົ້າກັນຄັກທຸກຄົນເນາະ. ກໍມີຜັກແປ້ງນົວແດ່ທີ່ແມ່ເຫຼືອງເພິ່ນເກັບມາເນາະທຸກຄົນ. ມາເດີທຸກຄົນເດີ ມາກິນນຳກັນເດີ. ອາຫານບ້ານເຮົາພີ່ນ້ອງ ຈ້ຳແຈ່ວຂ່າ ຂົ້ວແມງຂະນູນນີ້ ອູ້ຍ ກິນກັບໜຶ້ງຜັກນີ້ເຂົ້າກັນ ເຂົ້າກັນ. ມາເດີທຸກຄົນເດີ ແຊບໆ. ພີ່ນ້ອງມາເດີກິນເຂົ້າເດີ ມາເດີມາ ຫອມຄັກວ່າ. ແມ່ເຫຼືອງເພິ່ນໄປຫາເກັບຜັກກູດມາ ມື້ນີ້ສະດີມບໍ່ໄດ້ໄປນຳເພິ່ນນະ. ບ້ານພີ່ນ້ອງເອີ້ນຜັກຫຍັງນີ້? ເພິ່ນວ່າຄົນເກັບຫຼາຍ ເຜັດແຮງເດ້ ນີ້ ເຜັດແຮງເດ້. ໃຜເປັນຄົນອັນໃສ່ພິກໃຫ້ເນາະ ນີ້ທຸກຄົນ ເຜັດແຮງພີ່ນ້ອງ ເອົາມາເຖາະ ມັນລົດຈັດໃຈຄັກ. ແລ້ວກໍແບບ ຜັກກູດ ກິນກັບຂ່າ ແມງຂະນູນຫະ ມາເດີພີ່ນ້ອງເດີ. ປິດໄປປິດມາ ປິດບໍ່ແລ້ວຊ້ຳ ປີກມັນລະປິດເອງ. ເບິ່ງ ແມງຂະນູນທອດ ແຊບໆ ນີ້ ມາເດີພີ່ນ້ອງ. ນີ້ ແຈ່ວຂ່າ ກິນທີລະ ກິນຈັກໂຕ ຫ້າໂຕ. ຜັກກູດເນາະ ບໍ່ສອນລະ ບໍ່ເຊື່ອຫຣອກ ດັງໄວເລີຍນະ. ໃຜມັກອາຫານບ້ານເຮົາກໍຢ່າລືມຝາກກົດໄລກົດແຊໃຫ້ດີມແດ່ເດີທຸກຄົນ. ມີໃຜເຄີຍກິນບໍ່ແຈ່ວຂ່າ ຄອມເມັນບອກແດ່ເດີ.